ໜານຈິງໃນຕອນເຊົ້າໆ. ບັນຍາກາດຕອນນີ້ກໍປະມານຢູ່ 10 ອົງສາເນາະ ຫຼືວ່າ ບໍ່ 10 ກໍ 9 ອົງສາ ຖ້າວ່າເບິ່ງບໍ່ຜິດ. ໃນຕອນເຊົ້າກໍຮູ້ສຶກວ່າຈະຄຶກຄັກກັນແດ່ໜ້ອຍໜຶ່ງ. ທຸກຮ້ານກິນເຂົ້າຢູ່ໃນຈີນ ເພິ່ນຈະມີຊາໃຫ້, ຊານີ້ສາມາດດື່ມໄດ້ ຫຼື ຈະເອົາມາຂ້າເຊື້ອເປັນພວກຈອກ, ຖ້ວຍ, ບ່ວງ, ຈານຊາມ, ໄມ້ຖູ ອີ່ຫຍັງກໍໄດ້. ອັນນີ້ເປັນຊາຮ້ອນ, ດຽວຊິສາທິດໃຫ້ເບິ່ງ. ມັນຈະປະມານນີ້. ຄວາຜັດ ເຊົາໄຊ່ 那个是什么？我问一下。那个菜是什么？ 干锅牛蛙。干锅牛蛙啊。 哦，哦，哦。 那个有夹杂了一些配菜。 ອັນນີ້ແມ່ນຜັດກົບເນາະ. ກິນແລ້ວກໍຍິ້ມໄປນຳ. ເຊັກບິນ 87 ຢວນ ກໍຖືວ່າໂອເຄສຳລັບອາຫານ. ຕອນນີ້ກໍກຳລັງຈະໄປທ່ຽວທີ່ກຳແພງເມືອງໜານຈິງ ຕາເຊີ ຫຼືວ່າເອີ້ນລົດ ກຳລັງໄປ. ບັດດີ ບັດດີ ຄູ່ຫູ. ຢູ່ນີ້ໃຜມີລົດກໍສາມາດສະໝັກ ເພື່ອຈະຂັບລົດຮັບສົ່ງແຂກໄດ້. ມາຮອດລະ ດຽວຊິຂຶ້ນໄປທາງດ້ານເທິງ ຄາປີ້ປະມານ 50 ຢວນ. ດຽວລອງ ນີ້ແຫຼະ. ຮະ? 100 ປາຍ. ລອງເບິ່ງ ລອງເບິ່ງ ລອງຖາມເບິ່ງ. 30. ຢູ່ນີ້ແບບບໍ່ໜາວລ້າໆ ແຕ່ວ່າລົມກະແຮງອີກຕື່ມ. ດຽວຂຶ້ນໄປທາງດ້ານເທິງ ຄິດວ່າໜ້າຈະໜາວກວ່ານີ້. 两位。 手上东西，什么东西？ 哦，这个吗？这拍视频的。 拍哦，拍视频专用的。 对，对，啊，好。 ເບິ່ງ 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 ເທົ່າໃດ ເທົ່າໃດ? ຄົນໜຶ່ງ 30. 30. ແມ່ນລະ. ຢູ່ທີ່ນີ້ເຂົາເຈົ້າເອີ້ນວ່າກຳແພງເມືອງໜານຈິງ ຫຼືວ່າໜານຈິງເຖິງຊຽງ. ອີຫຍັງເກາະ? ໜານຈິງເຖິງຊຽງ. ໜານຈິງເຖິງຊຽງ. ໃຫ້ເບິ່ງ ສະໄໝທີ່ເຄີຍເບິ່ງໜັງຈີນ. ເບິ່ງບັນຍາກາດ. ອັນນີ້ແມ່ນ ເຈົ້າເອີ້ນວ່າຫຍັງວະ? ແມ່ນ້ຳ ແມ່ນ້ຳ ແມ່ນ້ຳຫຍັງເນາະ? ລືມຊື່ລະ. ຊາງຈຽງ. ແມ່ນ້ຳ ບໍ່ແມ່ນ ບໍ່ແມ່ນຊາງຈຽງຫວາ? ໜ້າຈະແມ່ນສວນອູ. ແມ່ນ້ຳສວນອູ. ສວນອູຈຽງຕິຫວາ? ດຽວຖາມຄົນຈີນກໍໄດ້. ຖາມບໍ່? ໃຊ່. ບໍ່ແມ່ນ. ທະເລສາບ ທະເລສາບລິນ. ລິນຫູຫວາ? ຢູ່ໃສ? ເດ້ ລົງໄປລຸ່ມ ຢາກໄປນະ. ເຮົາເລີ່ມຈາກຈຸດໃດ? ຈຸດນັ້ນເລີຍຫວາ? ຝັ່ງນັ້ນບໍ່ມີຫຍັງ. ໄປ. ອັນນີ້ບໍ່ແມ່ນກຳແພງເມືອງຈີນເດີ ບໍ່ແມ່ນກຳແພງເມືອງຈີນຢູ່ປັກກິ່ງ. ອັນນີ້ເປັນກຳແພງເມືອງໜານຈິງ. ຊື່ພາສາຈີນວ່າແນວໃດ? ໜານຈິງກຳແພງ ໜານຈິງເຖິງຊຽງ. ໜານຈິງເຖິງຊຽງ. ຊຽງແປວ່າກຳແພງ. ຕັ້ງຂຶ້ນໃນ ໄດ້ຍິນມາວ່າໃນຊ່ວງລາຊະວົງໝິງ. ແມ່ນບໍ່ ຫຼືວ່າມິງ ມິງຫາຊິງເນາະ. ແມ່ນບໍ່? ໄດ້ຍິນວ່າກຳແພງນີ້ແໜ້ນໜາເລີຍ. ແຕ່ວ່າຖືກທຳລາຍຍ້ອນ ແມ່ນກໍຕອນສະໄໝຍີ່ປຸ່ນເຂົ້າມາຮຸກຮານ ສົງຄາມໂລກຄັ້ງທີສອງ. ທີ່ຈິງບໍ່ແມ່ນໜານຈິງເນາະ ເຂົາເຈົ້າເອີ້ນໜານຈິງ. ໜານຈິງກໍໄດ້ ໜານຈິງກໍໄດ້. ນີ້ມັນຊິມີທັງຮອບນອກແລ້ວກໍຮອບໃນ. ທາງດ້ານຮອບໃນກໍຊິເປັນທະເລສາບ ແລ້ວກໍເປັນສວນສາທາລະນະ ໃຫ້ຄົນມາອອກກຳລັງກາຍໄດ້. ຕັ້ງແຕ່ນ້ອຍຈົນໃຫຍ່ໄດ້ເບິ່ງໜັງຈີນ ວັນນີ້ໄດ້ຂຶ້ນມາຢຽບເທິງກຳແພງ. ເຫັນກຳແພງແລ້ວຄິດຮອດຕອນສະໄໝເປັນທະຫານ. ຄືວ່າຈັ່ງຊັ້ນ? ເພາະວ່າຕອນນັ້ນແມ່ນຍີ່ປຸ່ນມາບຸກຈີນ. ກຳແພງນີ້ກໍຖືກທຳລາຍໄປ. ໂອ້ຍ ປີ ທາງນັ້ນມັນຊິມີເຮືອນນະ. ອັນແມ່ນປືນໃຫຍ່ໃນສະໄໝກ່ອນ. ໂອ້ ມັນເດ້ ປີ ມີຫໍຄອຍດ້ານພຸ້ນ. ບັນຍາກາດທີ່ມາຍ່າງກັບແຟນຄືໝໍນີ້ຄືຊິດີ ມີຄວາມສຸກ ສະອິກສະອ້ອຍ. ຍາມນີ້ແມ່ນຍາມໜາວຂອງຈີນ ເອີ້ນວ່າຕົງທຽນ. ສັງເກດເບິ່ງຈາກໃບໄມ້ ໃບໄມ້ຈະແຫ້ງແລ້ວກໍຕາຍໄປເບິດລະ. ເວລາກະພໍສ່ຳນີ້ເນາະ ເວລາເຈາະໆທ່ຽວແບບແບັກແພັກເກີ ຄ່ຳໃສນອນຫັ້ນ ເມືອງລະຄືນ ເມືອງລະມື້ ປະມານນັ້ນ. ແຕ່ຕອນນີ້ກະຊິໄດ້ເດີນທາງຕໍ່ລະ ຊິໄປໃສດຽວຖ້າເບິ່ງ. ຕອນນີ້ຢູ່ໜານຈິງ ໜານຈ້ານເນາະ ບໍ່ຮູ້ວ່າຊິໄປໃສ ລະຫວ່າງອູ່ຮານ ລົວຢາງ ຫຼື ຊີອານ. ຖ້າຕັດສິນໃຈບໍ່ໄດ້ກະຄືຊິກັບ ແຍກຍ້າຍກັບໜານນິງ ແລ້ວກະແຮັບປີ້ກະຊິກັບຊີອານ. ຈັ່ງໃດ? ຮະ? ແນ່ ບໍ່ຮູ້ເນາະ. ບໍ່ຮູ້ຫວາ? ເລື່ອງໄປເລື່ອງເງິນບໍ່ແມ່ນບັນຫາເນາະ ບັນຫາຄືບໍ່ມີເງິນ. ສະຫຼຸບທຣິບນີ້ຈົບຢູ່ທີ່ໜານຈິງ ຕ່າງຄົນຕ່າງຊື້ປີ້ແລ້ວກະກັບໂຮງຮຽນໃຜມັນ. ໃນນີ້ຖ້າເບິ່ງແຮັບປີ້ກຳລັງຊື້ເກົາເທຍກັບຊີອານ. ນີ້ກໍເປັນອາຫານທີ່ຂຶ້ນຊື່ໃນໜານຈິງ ເຂົ້າຢາມ້ຽນ ປະມານ 18 ຢວນ. ດຽວຊີມ ດຽວຊີມ. ເບິ່ງແນ່ ເບິ່ງແນ່ ສຽວຊິນ ສຽວຊິນ. ອັນນີ້ແມ່ນກິນເຂົ້າຖ້າໄປສົ່ງແຮັບປີ້ເນາະ ຢູ່ອັນເກົາເທຍ ຢ້ານຫຼົງວ່າຊັ້ນ. ບັກເດ ບັກເດຢ້ານຫຼົງເລີຍ ບັກເດຢ້ານຫຼົງເລີຍ. ມຶງຕົວ ຫາກູແດ່ ກູຊິເຂົ້າເກດ 6 ໂມງ ແລ້ວໄປສົ່ງກູຊັ້ນ. ໂອ້ຍ ຕາຍ ແຍກກັນເນາະ ມາຮອດໜານຈິງ ທຳອິດວ່າຊິແພນໄປອູ່ຮານ ແລ້ວກໍແຕ່ລະຄົນກໍຕ່າງມີວຽກ ກໍເລີຍກັບໄປໂຮງຮຽນຂອງໃຜມັນ. ໂຊກດີ ຕິດພາລະກິດບໍ່ໄດ້ໄປຕໍ່. ເຈົ້າຄືຄົນຈະໄດ້ໄປຕໍ່. ບາຍບາຍ ບາຍບາຍ ເຈີກັນ ເຈີກັນ ເຈີກັນ. ຫຼັງຈາກສົ່ງໝູ່ຂຶ້ນເກົາເທຍ ຕອນນີ້ຕົວເອງກໍກຳລັງຊິຍ່າງໄປຕີເທຍລາຍ S1 ເພື່ອຈະໄປຈ້າງສະໜາມບິນ. ກຳລັງຈະໄປຊອກຫາເຄົາເຕີ C ບໍ່ແມ່ນເຄົາເຕີ C ເຄົາເຕີ C ໃຫຍ່ພໍສົມຄວນ. ມີຢູ່. ຜ່ານດ່ານກວດສຳພາລະມາແລ້ວ, ຕອນນີ້ຕ້ອງໄດ້ຍ່າງໄປອີກ 10 ນາທີ ຢູ່ເກດທີ 22 22 ຫຼື 20. ຕອນນີ້ຖ້າຍົນຢູ່ ຮູ້ສຶກວ່າຍົນດີເລໄປ 1 ຊົ່ວໂມງ. ປົກກະຕິແລ້ວມັນຊິອອກປະມານ 10 ໂມງກັບ 15 ນາທີບໍ ແຕ່ວ່າຕອນນີ້ດີເລໄປ 11 ໂມງ 15 ນາທີ. ຄາດວ່າໜ້າຈະຮອດໂຮງຮຽນປະມານ 2 ໂມງ. 为什么你不睡？魏鑫，为什么你不睡？你等我吗？我回来了，3点半了，睡吧。我去洗澡也要睡了，太累了，太累了，太累了。太累了。好玩吗？